ສະບາຍດີ ສະບາຍດີທຸກຄົນທີ່ເຂົ້າມາຮັບຊົມໃນຄລິບນີ້. ພົບກັບຂ້າພະເຈົ້າ ໄຮ ຄຳມີ ເຊິ່ງຈະມານຳສະເໜີໃນວິຊາດາລາສາດ ສອນໂດຍອາຈານ ປາວີ ສຸວັນນະວົງ ໃນຫົວຂໍ້ທີ່ວ່າ ພື້ນຜິວ ຂົ້ວເໜືອ ແລະ ຂົ້ວໃຕ້ຂອງດາວອັງຄານ. ເຊິ່ງດາວອັງຄານເປັນດາວເຄາະດວງໜຶ່ງ ທີ່ມະນຸດເຮົາ ຫຼື ທັງອົງການນາຊາໃຫ້ຄວາມສົນໃຈ. ເຊິ່ງທາງອົງການນາຊາໄດ້ສົ່ງຍານອະວະກາດຂຶ້ນໄປສຳຫຼວດພື້ນຜິວຂອງດາວອັງຄານ. ເຊິ່ງເພິ່ນສົ່ງເມື່ອຍານທຳອິດ ກໍຄືຍານໄວກິງ ເປັນຍານໄວກິງ 1 ເນາະ. ຕົວນີ້ເພິ່ນຄືສົ່ງຂຶ້ນເມື່ອທຳອິດ ສົ່ງຂຶ້ນເມື່ອໃນປີ 1975 ແລະ ສິ້ນສຸດໃນປີ 1982. ເຊິ່ງຄຽງຄູ່ໄປນັ້ນ ເພິ່ນກໍຍັງສົ່ງຍານອະວະກາດໄວກິງ 2 ຂຶ້ນເມືອນຳຫຼັງຂອງຍານອະວະກາດໄວກິງ 1 ເນາະ. ຕົວນີ້ເປັນຍານອະວະກາດໄວກິງ 2 ເຊິ່ງສົ່ງຂຶ້ນເມືອໃນປີ 1976 ແລະ ເພິ່ນກໍຍັງສົ່ງຫຼາຍໆຍານອະວະກາດທີ່ສົ່ງຂຶ້ນໄປບົນດາວອັງຄານ. ແຕ່ຂ້າພະເຈົ້າຊິມານຳສະເໜີ ທີ່ເອົາມາໃຫ້ເບິ່ງກໍຄືຍານອະວະກາດທີ່ຂຶ້ນທຳອິດ ແລະ ກໍຂຶ້ນເມືອລ່າສຸດເນາະ. ເຊິ່ງວ່າຂຶ້ນເມືອລ່າສຸດກໍຄືຍານອະວະກາດອິນໄຊ ໂຕນີ້ເນາະ ເປັນຍານອະວະກາດທີ່ສົ່ງຂຶ້ນເມືອລ່າສຸດ ກໍຄືໃນປີ 2004 ເຖິງ 2019 ສິ້ນສຸດໃນ 2019 ເນາະ. ແລ້ວຈາກການສົ່ງຂຶ້ນເມືອສຳຫຼວດຂອງຍານອະວະກາດ ໄດ້ສຳຫຼວດ ແລະ ສົ່ງຂໍ້ມູນມາທາງອົງການນາຊາ ໄດ້ສະຫຼຸບວ່າ ພື້ນຜິວຂອງດາວອັງຄານເນາະ ພື້ນຜິວໂດຍທົ່ວໄປຂອງດາວອັງຄານຈະມີອາຍຸເກົ່າແກ່ ແລະ ເຕັມໄປດ້ວຍຫຼຸມອຸກກາບາດ, ແຕ່ມີບາງບໍລິເວນທີ່ເປັນຫຼຸມເຂົາ, ສັນເຂົາ ຫຼືວ່າພື້ນພຽງທີ່ມີອາຍຸໜ້ອຍ. ຂົ້ວໃຕ້ຂອງດາວອັງຄານເຕັມໄປດ້ວຍຫຼຸມອຸກກາບາດທີ່ມີອາຍຸແກ່ຍາວ, ບາງຄັ້ງເບິ່ງຄ້າຍຄືກັບດວງຈັນ. ສ່ວນຂົ້ວເໜືອເປັນພື້ນຜິວ ພື້ນພຽງທີ່ມີອາຍຸອ່ອນ. ຊ່ວງທຳອິດດາວອັງຄານ, ການເກີດຂອງດາວອັງຄານຈະມີລັກສະນະຄ້າຍຄືກັບໜ່ວຍໂລກ ໂດຍທີ່ມີຊັ້ນບັນຍາກາດປະກອບໄປດ້ວຍຄາບອນໄດອອກໄຊ. ແລະ ເກີດການລວມຕົວກາຍເປັນຫີນຄາບອນເນດ, ແຕ່ການທີ່ດາວອັງຄານບໍ່ມີປາກົດການທາງເທັກໂທນິກ ເຮັດໃຫ້ບໍ່ເກີດການໝູນວຽນຂອງຄາບອນໄດອອກໄຊ, ບໍ່ເກີດປາກົດການເຮືອນແກ້ວເນາະ, ເຮັດໃຫ້ອຸນຫະພູມເທິງພື້ນຜິວດາວອັງຄານຕ່ຳກວ່າເທິງໜ້າໂລກ. ເຊິ່ງດາວອັງຄານມີຊັ້ນບັນຍາກາດບາງທີ່ສຸດ ປະກອບໄປດ້ວຍຄາບອນໄດອອກໄຊ ເຊິ່ງກວມເອົາປະມານ 95.32 ເປີເຊັນ, ນີໂຕຣເຊນ 2.7 ເປີເຊັນ, ອາກອນ 1.6 ເປີເຊັນ, ອົກຊີເຊນ 0.13 ເປີເຊັນ, ນ້ຳມີ 0.03 ເປີເຊັນ ແລະ ນີອອນມີຢູ່ 0.0025 ເປີເຊັນ. ຄວາມດັນສະເລ່ຍຂອງພື້ນຜິວດາວອັງຄານປະມານ 7 ລ້ານມິນລີບາ, ເຊິ່ງໜ້ອຍກວ່າ 1 ເປີເຊັນຂອງໂລກ. ຄ່າຄວາມດັນນີ້ປ່ຽນແປງໄດ້ຫຼາຍຂຶ້ນຢູ່ກັບລະດັບຄວາມສູງໃນບໍລິເວນທີ່ເປັນແອ່ງທີ່ເລິກທີ່ສຸດ ອາດຈະມີຄວາມດັນ 9 ມິນລີບາ, ໃນຂະນະທີ່ຍອດເຂົາມີ 1 ມິນລີບາ. ແຕ່ຄວາມດັນນີ້ກໍພຽງພໍທີ່ຈະຄວບຄຸມລົມ ແລະ ພາຍຸຝຸ່ນທີ່ພັດເປັນເວລາຫຼາຍໆເດືອນ. ຊັ້ນບັນຍາກາດທີ່ເບົາບາງທີ່ສຸດສາມາດເຮັດໃຫ້ເກີດປາກົດການເຮືອນແກ້ວໄດ້ເຊັ່ນກັນ. ແຕ່ກໍເຮັດໃຫ້ອຸນຫະພູມສູງຂຶ້ນໄດ້ພຽງ 5 ອົງສາແກນວິນ. ເຮັດໃຫ້ເຖິງ 5 ອົງສາແກນວິນເທົ່ານັ້ນ, ເຊິ່ງນ້ອຍກວ່າຢູ່ເທິງນະລົກ ແລະ ດາວສຸກ. ດາວອັງຄານມີນ້ຳແຂງປົກຄຸມຢູ່ຂົ້ວທັງສອງ, ເຊິ່ງປະກອບໄປດ້ວຍຄາບອນໄດອອກໄຊ ຫຼື ນ້ຳແຂງແຫ້ງເປັນສ່ວນຫຼາຍ. ຂົ້ວນ້ຳແຂງສະແດງລັກສະນະໂຄງສ້າງທີ່ເປັນຊັ້ນ, ເຊິ່ງບອກໃຫ້ເຫັນເຖິງຄວາມແຕກຕ່າງປະລິມານຝຸ່ນ ແລະ ລະດັບໃນລະດູຮ້ອນ. ບໍລິເວນຂົ້ວນ້ຳແຂງແຫ້ງ ຈະມີການລະເຫີຍອາຍເປັນໄອໝົດ ເຫຼືອແຕ່ນ້ຳແຂງ, ໃນຂະນະທີ່ຂົ້ວໃຕ້ມັກຈະຫຼົງເຫຼືອນ້ຳແຂງແຫ້ງຢູ່ບາງສ່ວນໄດ້. ເຊິ່ງໃນປັດຈຸບັນ ທາງອົງການນາຊາໄດ້ສະຫຼຸບວ່າ ດາວອັງຄານນີ້ຈະມີລັກສະນະພື້ນຜິວຄ້າຍຄືກັບໂລກ, ເຊິ່ງມະນຸດເຮົາສາມາດຂຶ້ນເມືອດຳລົງຊີວິດຢູ່ໄດ້. ເຊິ່ງທາງອົງການຂອງ Mars One ເນາະ ໄດ້ລົງເວັບໄຊຮັບສະໝັກຄົນທີ່ສາມາດມີຄວາມພ້ອມທີ່ຂຶ້ນເມືອດຳລົງຊີວິດຢູ່ເທິງດາວອັງຄານ, ເຊິ່ງມີການສຳພາດເນາະ, ເພິ່ນຈະສົ່ງຂຶ້ນເມືອໃນທຸກໆ 2 ປີ ແລ້ວກໍປີລະສີ່ຄົນ ສອງຄູ່ເນາະ. ທາງອົງການນາຊາເພິ່ນຈະສົ່ງຂຶ້ນເມືອ ແລະ ຜ່ານການນຳສະເໜີຂອງຂ້າພະເຈົ້າກໍໄດ້ສິ້ນສຸດລົງພຽງເທົ່ານີ້ ໝົດເທົ່ານີ້. ຂອບໃຈທຸກໆຄົນທີ່ຮັບຊົມຄລິບນີ້ຕັ້ງແຕ່ຕົ້ນຈົນຈົບ ແລະ ມາຮອດນີ້ ຂ້າພະເຈົ້າກໍໝົດພຽງເທົ່ານີ້. ຖ້າຫາກວ່າຜູ້ໃດມີຄຳຄິດເຫັນ ກໍສາມາດຄອມເມັນເຂົ້າມາເພື່ອປັບປຸງໃນຄລິບຕໍ່ໄປ ແລ້ວກໍພົບກັບຂ້າພະເຈົ້າໃນຄລິບຕໍ່ໄປ. ສະບາຍດີ. ຂອບໃຈ.